ສະບາຍດີນະ ນີ້ຈະມາແກ້ເລກບົດສຽງນັກຮຽນເກັ່ງນະ ຂໍ້ນີ້ນະ ເຊິ່ງວ່າຈະມາອອກສຽງນັກຮຽນເກັ່ງ ເຂົາເຈົ້າສົ່ງມາໃຫ້ແກ້ນະ ແຕ່ຢ່າງໃນນີ້ຈະມາແນະນຳແກ້ນະ ໃຫ້ທຸກຄົນໄດ້ເບິ່ງ ອັນນີ້ບົດແກ້. ຊອກມັນຕິ ຄາຖາມັນຕິ ບໍ່ ຈາກ 2 ກຳລັງ x ເທົ່າກັບ 3 ກຳລັງ y ເທົ່າກັບ 5 ກຳລັງ z ເທົ່າກັບ 30 ກຳລັງ w ນີ້ ໃຫ້ເຮົາມາພິສູດວ່າ 1 ສ່ວນ x ບວກ 1 ສ່ວນ y ບວກ 1 ສ່ວນ z ນີ້ເທົ່າກັບ 1 ສ່ວນ w ແທ້ບໍ່? ອີງຕາມເງື່ອນໄຂຕົວເທິງນີ້ເນາະ. ນີ້ ຖ້າເຮົາມີເງື່ອນໄຂແລ້ວ ເຮົາຈະໄດ້ຮູ້ວ່າແຕ່ລະອັນນີ້ເທົ່າກັນ. ສະນັ້ນ ອັນທີໜຶ່ງ ຫຼືວ່າກໍລະນີທີໜຶ່ງນີ້ ເຮົາໃຫ້ 2 ກຳລັງ x ເທົ່າກັບ 30 ກຳລັງ w ນະ. ຕອນນີ້ໃຫ້ເຮົາຄູນ ນີ້ 2 ກຳລັງ x ເຮົາຄູນໃຫ້ 1 ສ່ວນ x ນີ້ເຂົ້າທັງສອງພາກເນາະ ແລ້ວເຮົາຈະໄດ້ 30 ນີ້ ກຳລັງ w ນີ້ ທັງໝົດກຳລັງ 1 ສ່ວນ x. ຫຼັງຈາກນີ້ເຮົາອີງຕາມຄຸນລັກສະນະຂອງເລກກຳລັງຄູນ ຄູນໄປຕາມສູດ a ກຳລັງ n ນີ້ ຄູນໃຫ້ກັບ n ນີ້ ເທົ່າກັບ a ກຳລັງ n ຄູນ n ນະ. ເວລານີ້ x ຄູນໃຫ້ກັບ 1 ກາຍເປັນ x ສ່ວນ x ເທົ່າກັບ 1 2 ຈະໄດ້ເປັນ 2 ເນາະ 2 ກຳລັງ 1 ກໍເທົ່າ 2 ແລ້ວຈະໄດ້ 30 ກຳລັງ w ສ່ວນ x ນີ້ ໝາຍເປັນສົມຜົນຕົວທີໜຶ່ງ. ມາກໍລະນີທີສອງນີ້ເນາະ ເຮົາຈະໃຫ້ 3 ກຳລັງ y ນີ້ເທົ່າກັບ 30 ກຳລັງ w ແລ້ວເຮົາກໍຄູນຄືກັນ ຢາກໃຫ້ y ນີ້ໝົດໄປ ເຮົາຕ້ອງຄູນ 1 ສ່ວນ y 30 y ນີ້ 1 ສ່ວນ y ເທົ່າກັບ 30 ກຳລັງ w ທັງໝົດກຳລັງ 1 ສ່ວນ y ເນາະ. ແລ້ວມາຈາກນີ້ y ກັບ y ນີ້ຮ່ອນກັນ ເຮົາຄູນໄປຄືກັບຂໍ້ທີໜຶ່ງ ແລ້ວຈະໄດ້ 3 ເທົ່າກັບ y y ກັບ y ນີ້ອີງຕາມສູດເລກກຳລັງຕົວນີ້ເນາະ ຈະໄດ້ y ຫານ y ໄດ້ 1 3 ກຳລັງ 1 ເທົ່າ 3 ໄດ້ 30 ກຳລັງ w ສ່ວນ y ເປັນສົມຜົນຕົວທີສອງ. ອັນນີ້ກໍລະນີທີສາມ ເຮົາໃຫ້ 5 ນີ້ກຳລັງ z 5 ກຳລັງ z ນີ້ເທົ່າກັບ 30 w ນີ້ ເຮົາກໍຄູນຄືກັນ 5 ກຳລັງ z ທັງໝົດກຳລັງ 1 ສ່ວນ z ນີ້ເທົ່າກັບ 30 ກຳລັງ w ທັງໝົດກຳລັງ 1 ສ່ວນ z ນີ້ ຕົວນີ້ເນາະ. ບາດນີ້ເຮົາຮ່ອນກັນຄືກັນ ຄູນກັນແລ້ວຮ່ອນກັນ ຈະໄດ້ 5 ເທົ່າກັບ 30 ກຳລັງ w ສ່ວນ z ເປັນສົມຜົນທີສາມ. ເປັນຫຍັງເຮົາຈຶ່ງເລືອກເອົາ 2 3 5 ນີ້ມາ? ເພາະວ່າເຮົາຮູ້ວ່າ 2 3 5 ນີ້ຄູນກັນເທົ່າກັບ 30 ນີ້ເນາະ. ແລ້ວເຮົາຈຶ່ງເລືອກເອົາສອງຕົວນີ້ມາພິສູດໃຫ້ເທົ່າກັບ w ຕົວນັ້ນ. ແລ້ວບາດນີ້ເຮົາກໍເອົາ ໃຫ້ເອົາສົມຜົນທີໜຶ່ງຄູນສົມຜົນທີສອງ ແລ້ວຄູນໃຫ້ສົມຜົນທີສາມ. ສະນັ້ນເຮົາຈຶ່ງຈະໄດ້ເນາະ ສົມຜົນທີໜຶ່ງເຮົາມີຄື 2 ຄູນ ເອົາສົມຜົນທີໜຶ່ງຄູນສົມຜົນທີສອງເນາະ ພາກຕໍ່ພາກເນາະ. ມັນບໍ່ມີເງິນ ມັນຈຶ່ງບໍ່ໄປ. ຕົກລົງອັນ ອັນທີ່ພຸ້ນ ມື້ໜຶ່ງມັນເກາະແຂນ ພາກຕໍ່ພາກນີ້ເຮົາຈະໄດ້ 3 ຄູນ 5 ເທົ່າກັບ 30 ກຳລັງ w ສ່ວນ x ນີ້ຄູນໃຫ້ກັບ 30 ກຳລັງ w ສ່ວນ y ຄູນໃຫ້ກັບ 30 ກຳລັງ w ສ່ວນ z. ເວລານີ້ເຮົາອີງຕາມສູດເລກກຳລັງພື້ນຄືກັນ ໃຫ້ເອົາກຳລັງບວກກັນ ແລ້ວຕົວນີ້ຄູນກັນເທົ່າກັບ 30 ເທົ່າກັບ 30 ກຳລັງ w ສ່ວນ x ບວກໃຫ້ກັບ w ສ່ວນ y ບວກໃຫ້ກັບ w ສ່ວນ z. ແລ້ວເວລານີ້ ໃນຕອນນີ້ເຮົາເຫັນຕົວນີ້ກັບຕົວນີ້ພື້ນກໍຄືກັນອີກເນາະ ແລ້ວຖືວ່າ 30 ນີ້ກຳລັງ 1 ຈະໄດ້ 1 ເທົ່າກັບ ພື້ນຄືກັນ ປະພື້ນໄດ້ເນາະ ໃນການແກ້ສົມຜົນເນາະ. ແລ້ວເຮົາຈະໄດ້ w ສ່ວນ x ບວກໃຫ້ກັບ w ສ່ວນ y ບວກໃຫ້ກັບ w ສ່ວນ z. ເວລານີ້ມີ w ກັບ w ເຮົາແຍກອອກເນາະ w ອອກຈະເຫຼືອ 1 ສ່ວນ x ບວກໃຫ້ກັບ 1 ສ່ວນ y ບວກ 1 ສ່ວນ z ຕົວນີ້. ຫຼັງຈາກນີ້ເຮົາຢາກພິສູດໄປໃຫ້ເທົ່າຕົວນີ້ແມ່ນຕິ? ສະນັ້ນເວລານີ້ເຮົາຕ້ອງຄູນ w ເຂົ້າມາເບື້ອງນີ້ ແລ້ວເຮົາຈະ ປ່ຽນເນາະ ຂຽນ ເທົ່າກັບໜຶ່ງສ່ວນ y ບວກໜຶ່ງສ່ວນ z ໜຶ່ງ ເທົ່າກັບ ໂຕນີ້ຄູນມາ ຈັບຜົນຄູນຍ້າຍມາເປັນຜົນຫານເນາະ ເຮົາຈະໄດ້ເປັນໜຶ່ງສ່ວນ w ເນາະ. ອັນນີ້ເຮົາປຽບທຽບຂຽນແທນເນາະ ກໍໄດ້ຄືເກົ່າ. ສະແດງວ່າເຮົາໄດ້ແລ້ວເນາະ ເຮົານຳໃຊ້ຜົນຈາກໂຕນີ້ແກ້ມາພິສູດເຫັນວ່າມັນເທົ່າເນາະ. ສະນັ້ນ ຈາກເຮົາພິສູດຂຶ້ນມານີ້ຖືກຕ້ອງເນາະ ຈາກເງື່ອນໄຂທີ່ເຂົາໃຫ້ມາແລ້ວ ເຮົາພິສູດເນາະ ຖືກເນາະ. ດັ່ງນັ້ນ ເຮົາໄປຕໍ່ ຫຼືວ່າສະແດງວ່າ ໜຶ່ງສ່ວນ x ບວກໜຶ່ງສ່ວນ y ບວກໜຶ່ງສ່ວນ z ເທົ່າກັບໜຶ່ງສ່ວນ w ກໍຕໍ່ເມື່ອ ມື້ນີ້ຟີຊິກບໍ່ດີລະຕິ ສອງ ສີ່ປະເພດແລ້ວໄດ໋ເນາະ ຟີຊິກ ກໍຕໍ່ເມື່ອສອງກຳລັງ x ເທົ່າກັບສາມກຳລັງ y ເທົ່າກັບຫ້າກຳລັງ z ເທົ່າກັບ 30 ກຳລັງ w ນະ. ເມື່ອສີ່ຜົນນີ້ເທົ່າກັນ ເຮົາຈຶ່ງສາມາດພິສູດໄດ້ເນາະ. ສຳລັບຂໍ້ນີ້ກໍໝົດພຽງເທົ່ານີ້ເນາະ. ຂໍ້ນີ້ຈະມັກອອກສອບເສັງນັກຮຽນເກັ່ງ ຫຼືວ່າໂອລິມປິກຂອງໄທເນາະ. ເຖິງວ່າຂໍ້ໃດບໍ່ເຂົ້າໃຈດີກໍຖາມຄືນເນາະ. ເຊິ່ງວ່າການແກ້ກໍບໍ່ຄ່ອຍຊິແກ້ລະອຽດປານໃດ ແລ້ວກໍແກ້ໄວນິດໜຶ່ງເນາະ.